ອາກາດຮ້ອນຈັ່ງຊີ້ນະ ເໝາະເລີຍຢູ່ເຮືອນລາວນີ້ ເຢັນຄັກຂະໜາດເນາະ ບໍ່ໄດ້ຮ້ອນ. ຖ້າໃສ່ສັງກະສີກໍຊິຮ້ອນເນາະ. ເຕີ ໂອ້ ລາວຕັດມາ ແບກມາແຕ່ປ່າພຸ້ນເດ້ນີ້. ເຫັນບໍ່? ເບິ່ງໃກ້ໆ ພີ່ນ້ອງ ໃຜຮູ້ໃບຫຍັງ ຄອມເມັນມາບອກກັນແດ່ເດີ FC ຜູ້ໃດຮູ້ເນາະ. ເບິ່ງວິທີລາວເຮັດເນາະ. ຮຽນມາແຕ່ໃສລາວ? ເຈົ້າຄືເຮັດເກັ່ງແທ້? ເຫັນເຂົາກໍເຮັດ. ເຫັນຜູ້ໃຫຍ່ເພິ່ນເຮັດ ກໍເລີຍຮຽນຮູ້ໄປນຳເຂົາເນາະ. ນີ້ພີ່ນ້ອງ ເສັ້ນທາງເສັ້ນນີ້ສອດທະລຸຫວຽດນາມເລີຍເນາະ. ຖ້າເຮົາມີບັດພາສປອດບໍ ຫຼືວ່າມີບິນເນາະ ທີ່ເຮົາຈະທ່ອງທ່ຽວ ເຮົາສາມາດເຂົ້າໄປປະເທດຫວຽດນາມໄດ້ເລີຍເນາະ. ນີ້ທຸກຄົນເນາະ. ໂອ້ ບັນຍາກາດ ເປັນເມືອງເທົ່າແກ່ຫວຽດນາມນັ້ນຈະ ເມືອງ ແຂວງກວາງບິງ ແຂວງກວາງບິງເນາະ ຂອງປະເທດຫວຽດນາມ ດົງເຮີຍເນາະ. ເຮົາຂ້າມໄປປະເທດຫວຽດນາມກໍໄດ້ເນາະ ຂ້າມໄປຊົ່ວຄາວເນາະທຸກຄົນ ແຕ່ເຮົາຈະບໍ່ຂ້າມເນາະ ເຮົາເລາະຖ່າຍຄລິບ ຖ່າຍບັນຍາກາດແຖວນີ້ເນາະ. ໂອ້ ເຮືອນຂອງພໍ່ຕູ້ເພິ່ນກະສຸດຍອດຫຼາຍທຸກຄົນເອີຍ. ນີ້ພີ່ນ້ອງ ນີ້ເປັນເສັ້ນທາງໂຮຈິມິນເນາະ ຕັ້ງແຕ່ສະໄໝສົງຄາມເດີພີ່ນ້ອງເດີເນາະ. ຖ້າເປັນເສັ້ນທາງແບບນີ້ແມ່ນເສັ້ນທາງເກົ່າໂລດພີ່ນ້ອງເນາະ. ໂອ້ ແຕ່ວ່າຕອນນີ້ເຂົາເຈົ້າກຳລັງເຮັດທາງໃໝ່ຢູ່ເນາະພີ່ນ້ອງ ເຂົາເຈົ້າກຳລັງເລີ່ມເຮັດຢູ່ເນາະ. ອາກາດໂຄດຮ້ອນເລີຍ ຕອນນີ້ເວລາ 3 ໂມງແລງເນາະ ຄົນກໍງຽບເຫງົາເບິດ ບໍ່ຮູ້ວ່າເຂົາເຈົ້າໄປໃສເບິດພີ່ນ້ອງ ບໍ່ໄດ້ພໍ້ຈັກຄົນເລີຍເນາະ ຫຼືວ່າເຂົາເຈົ້າອອກໄປໄຮ່ເບິດແລ້ວບໍ່ຈັກພີ່ນ້ອງ ບໍ່ໄດ້ພໍ້ເລີຍ ງຽບເຫງົາແຮງ. ເຮືອນຂອງເຂົາເຈົ້າກໍຢູ່ກັນຫ່າງຄັກຂະໜາດເນາະ. Yes sir. ກະຄືກັນຢູ່ກັບທາງເຊໂປນນັ້ນລະພີ່ນ້ອງ. ປາດໂທ້ ບັນຍາກາດເນາະ. ເປັນຄັ້ງແລກຂອງບ່າວລາເອັກເນາະ ທີ່ໄດ້ມາເຂດນີ້ພີ່ນ້ອງ ສຸດຍອດຫຼາຍເນາະ. ຕອນນີ້ຄືບັນຍາກາດງຽບເຫງົາແຮງພີ່ນ້ອງເນາະ ຄົນກໍບໍ່ຄ່ອຍໄດ້ຢູ່ເຮືອນເນາະ ບໍ່ຄ່ອຍໄດ້ພໍ້ເລີຍ. ໄປທຸກຄົນ ດຽວເຮົາເດີນຮອບ ແລ້ວກະເລາະຊົມບັນຍາກາດໝູ່ບ້ານຂອງເຂົາເຈົ້າເນາະ. ດຽວຈະພາພີ່ນ້ອງມາເບິ່ງເຮືອນແບບຫຼັງເກົ່າໆເນາະພີ່ນ້ອງ ເຂົາເຈົ້າກຳລັງສ້າງເນາະ. ດຽວເຮົາ ໂອ້ ເຮືອນຂອງອ້າຍຜູ້ນີ້ນະ ໂຄດໄດ້ບັນຍາກາດເລີຍທຸກຄົນ. ໂອ້ ໝາຕ້ອນຮັບເປັນຢ່າງດີເລີຍເນາະ ເຫົ່າເປັນເຫົ່າເລີຍ. ແລ້ວກຳລັງເຮັດເຮືອນ ກຳລັງເຮັດເຮືອນໃໝ່ເນາະ. ໂອ້ ໂອ້ ລາວໄດ້ເຮືອນງາມແທ້ພີ່ນ້ອງ. ຢູ່ກັນຈັກຄົນເຮືອນຫຼັງນີ້? ສາມຄົນ. ສາມຄົນ. ອໍ ຫາກໍສ້າງຄອບຄົວໃໝ່ແມ່ນບໍ່ນີ້? ແມ່ນແລ້ວ. ອໍ ສ້າງໄດ້ຈັກປີລະ ຢູ່ເອົາເມຍນະ? ຢູ່ນີ້ 2 ເດືອນແລ້ວ. 2 ເດືອນແລ້ວ. ຫາກໍຢູ່. ນີ້ເນາະ ຄືເປັນລຸ້ນອ້າຍ ຫຼືວ່າໄວລຸ້ນເນາະ ກຳລັງສ້າງຄອບຄົວໃໝ່. ເພິ່ນກໍຈະໄດ້ເຮືອນປະມານນີ້ລະພີ່ນ້ອງເນາະ ຍັງບໍ່ທັນໄດ້ຕັ້ງໂຕຫາເງິນຫາຄຳຊີ້ແຫຼະ. ໂອ້ ເນາະ ໄດ້ບັນຍາກາດດີຄັກເນາະ ເຮືອນເຈົ້ານະ ຢູ່ແບບນອກຈາກແຄມໝູ່ບ້ານເລີຍ ເພິ່ນຢູ່ແຄມໝູ່ບ້ານເນາະ ໄກຈາກເຮືອນໝູ່ເຮືອນຄູ່. ໄດ້ລູກຈັກຄົນ? ຍັງບໍ່ໄດ້. ຍັງບໍ່ທັນໄດ້ເນາະ. ເອົາເມຍດົນແລ້ວບໍ່? ດົນແລ້ວ. ຈັກປີລະ? ປີປາຍແລ້ວ. ປີປາຍແລ້ວເນາະ. ນີ້ເນາະ ໂອ້ ເພິ່ນກຳລັງສູ້ຊີວິດເນາະ. ຕັດໃບ ອັນນີ້ເຂົາເອີ້ນໃບຫຍັງນີ້? ໃບທີ່ເຈົ້າຕັດມານີ້ ຊະລາຊະລໍ. ພາສາລາວເຂົາເອີ້ນໃບຫຍັງ? ພາສາບຣູເດ? ຈະລໍ. ໃບຈະລໍ. ຊະລາຈະລໍ. ຊະລາຈະລໍ. ພາສາລາວກະໃຜຮູ້ວ່າໃບຫຍັງກະຄອມເມັນມາບອກກັນແດ່ເນາະ. ນີ້ ລາວເອົາໃບນີ້ນະ ມາຂີບໆ ເຮັດເປັນສັງກະສີເນາະ ເພິ່ນຈະມຸງເຮືອນເນາະ ບໍ່ມີສັງກະສີເນາະ ເພິ່ນເອົາໃບນີ້ແຫຼະ ເພິ່ນວ່າໃບຈະລໍ ເຮົາກະເອີ້ນວ່າຕາມເພິ່ນ ໃບຈະລໍເນາະ. ເຮັດກິນຫຍັງ? ໜໍ່ໄມ້ບໍ? ດຽວພີ່ນ້ອງ ຂໍອະນຸຍາດເບິ່ງເຮືອນຂອງເພິ່ນເນາະ. ໂອ້ ເພິ່ນບໍ່ມີສັງກະສີມຸງເນາະ ເພິ່ນເອົາໃບອັນນັ້ນ ໃບທີ່ເພິ່ນຕັດມາຈາກດົງຈາກປ່າເນາະ ມາຂີບມາເຮັດເປັນສັງກະສີມຸງເຮືອນເນາະ. ເຕີ ສັງກະສີມັນແພງບໍ່ແຖວນີ້? ເຂົາຂາຍແພງບໍ່? ແພງນະ. ເຮົາບໍ່ມີເງິນຊື້ເນາະ ກໍເລີຍຈຳເປັນຕັດໃບໂຕນີ້ມາເຮັດເປັນສັງກະສີ. ແຕ່ກໍຢູ່ໄດ້ພີ່ນ້ອງ ເບິ່ງເນາະ ງາມໃດ໋ເຮືອນລາວ ເຢັນໄດ໋ນີ້. ອາກາດຮ້ອນຈັ່ງຊີ້ນະ ເໝາະເລີຍຢູ່ເຮືອນລາວນີ້ ເຢັນຄັກຂະໜາດເນາະ ບໍ່ໄດ້ຮ້ອນ. ຖ້າໃສ່ສັງກະສີກໍຊິຮ້ອນເນາະ. ເຕີ ຄັກເນາະ. ເຮືອນຂອງລາວ ໂອ້ ລາວຕັດມາ ແບກມາແຕ່ປ່າພຸ້ນເດ້ນີ້ ເຫັນບໍ່? ເບິ່ງໃກ້ໆ ພີ່ນ້ອງ ໃຜຮູ້ວ່າໃບຫຍັງ ຄອມເມັນມາບອກກັນແດ່ເດີ FC ຜູ້ໃດຮູ້ເນາະ. ຕົ້ນມັນຈະຄ້າຍໆກັບຕົ້ນໝາກພ້າວເນາະ ແມ່ນບໍ່? ໂອ້ ແຕ່ວ່າມັນຢູ່ໃນປ່າເລິກນະພີ່ນ້ອງ ມັນຢູ່ໃນດົງດິບເນາະ. ເຕີ ຊີ້ແຫຼະເນາະ ລາເອັກກະສ້າງຄອບຄົວໃໝ່ກະແບບເພິ່ນນີ້ແຫຼະເນາະ. ຕອນສ້າງໃໝ່ໆ ເຮົາກະບໍ່ຮູ້ວ່າຊິຫາຫຍັງເລີຍ. ແຖວນີ້ບໍ່ມີງານບໍ່ມີຫຍັງໃຫ້ເຮັດບໍ່? ມີຢູ່. ມີຢູ່ບໍ່? ເຈົ້າບໍ່ໄດ້ໄປບໍ່? ໂອ້ ຍັງຄາເຮັດເຮືອນ ຍັງຄາເຮັດເຮືອນເນາະ. ເຮັດເຮືອນແລ້ວກໍຊິໄປເຮັດງານຮັບຈ້າງ. ງານຫຍັງຫຼັກໆ ເຂົາເຈົ້າເຮັດແຖວນີ້? ໄປບໍ່ເກືອ ຂັບລົດ. ໂອ້ ໂຕຂັບລົດເປັນເນາະ. ເອີ ໄດ້ການຢູ່ດອກ. ແລ້ວເຮືອນພໍ່ແມ່ເດ ຢູ່ໃສບັດນີ້? ບ້ານທາງແບງ. ບ້ານທາງແບງພຸ້ນ. ໂຕມາຢູ່ນຳເມຍຢູ່ນີ້. ມາຢູ່ເຮືອນເມຍເນາະ. ແລ້ວເຮືອນພໍ່ເຖົ້າແມ່ເຖົ້າເຈົ້າເດຊະ? ອໍ ຢູ່ນີ້ ຟາກພຸ້ນເນາະ. ຢູ່ແຍກກັນບັດນີ້. ນີ້ຄືວິຖີຊີວິດໄວລຸ້ນສ້າງຄອບຄົວໃໝ່ເນາະ ຢູ່ໃນເຂດຊົນນະບົດຂອງເມືອງບົວລະພາ ກໍຊິປະມານນີ້ແຫຼະ. ລາວກໍເຮັດເຮືອນກ່ອນ ຈັ່ງໄປເຮັດງານ. ໂອເຄເນາະ ສູ້ໆບ່າວ ເປັນກຳລັງໃຈໃຫ້. ເບິ່ງວິທີລາວເຮັດເນາະ. ຮຽນມາແຕ່ໃສລາວ? ເຈົ້າຄືເຮັດເກັ່ງແທ້? ເຫັນເຂົາກໍເຮັດ. ເຫັນຜູ້ໃຫຍ່ເພິ່ນເຮັດ ກໍເລີຍຮຽນຮູ້ໄປນຳເຂົາເນາະ. ສະແດງວ່າລາວນະໄດ້ເຫັນຜູ້ໃຫຍ່ເຮັດຕັ້ງແຕ່ນ້ອຍໆເນາະ. ຕອນລາວຍັງບໍ່ທັນມີລູກມີເມຍ ເຫັນເຂົາເຈົ້າເຮັດ ແລ້ວກະເພິ່ນເບິ່ງ ພໍເພິ່ນໄດ້ສ້າງຄອບຄົວແລ້ວ ເພິ່ນກະຮຽນເຮັດເອົາເອງບັດນີ້ເນາະ. ນີ້ຄືສັງກະສີມຸງເປັນຫຼັງຄາເຮືອນຢູ່ໃນເຂດຊົນນະບົດເດີ. ນີ້ ງ່າຍໆເລີຍເນາະ. ບ່າວຄິດວ່າມັນຢູ່ໄດ້ຈັກປີນີ້? ໄດ້ 2-3 ປີຢູ່ເດ້. ນີ້ເນາະ ກຸ້ມຢູ່ເດ້. ກຸ້ມຢູ່ເນາະ ປະມານ 2-3 ປີພຸ້ນເນາະ. ເດ້ພີ່ນ້ອງ ຜູ້ຫາກໍສາມໃບເດ້ນີ້ເນາະ ແຕ່ວ່າມັນກໍໜາ ມັນກໍອັນກວ້າງເຕີບຢູ່ເນາະ. ເຈົ້າຄີບແບບນີ້ປະມານຈັກໃບນະ? ເຈົ້າເຮັດປະມານຈັກລືບຈັ່ງຊີ້ນະ? ສອງລືບບໍ່ ຫຼືລືບດຽວນີ້ບໍ່? ໂອ້ ເຂົາເຮັດແຕ່ງດຽວເລີຍເດ້ ລືບດຽວ. ລືບດຽວເນາະ. ປະມານ 2-3 ປີໜ້າຈະໄດ້ແທ້ເນາະ ເພາະວ່າມັນຢູ່ເທິງຫຼັງຄາເຮືອນ ໜ້າຈະບໍ່ມີຫຍັງທີ່ຈະກັດກິນນະ ໃບໂຕນີ້ພີ່ນ້ອງ. ປວກບໍ່ໄດ້ກິນງ່າຍເນາະ. ບໍ່ ມັນບໍ່ໄດ້ກິນງ່າຍ ທຳມະດາຢູ່. ແຕ່ລາວກໍສະຫຼາດດີພໍເນາະ ເພາະວ່າເວລາລາວໜຶ້ງເຂົ້າ ລາວກໍຈະໜຶ້ງຢູ່ຕາລ່າງພຸ້ນເນາະ. ຖ້າໜຶ້ງຢູ່ເທິງຫຼັງ ບໍ່ແມ່ນຢູ່ເທິງເນາະ ຢູ່ທາງໃນເຮືອນກະ ເວລາຍາມຮ້ອນຊີ້ກະຢ້ານໄຟແດ່ເນາະ. ແມ່ນແຫຼະ. ຕ້ອງໄດ້ລະມັດລະວັງເນາະ ເຮືອນແບບນີ້. ເວລາເຮົາໜຶ້ງເຂົ້າຢູ່ເທິງເຮືອນກະ ຖ້າໄຟມັນດັງໄຟແຮງໂພດກໍບໍ່ໄດ້ອີກ ເຮືອນແບບນີ້ນະ. ເຫັນຊີວິດລາວກະຄິດເຫັນຕົວເອງເນາະ ບໍ່ຕ່າງກັນເລີຍ. ແລ້ວແລ້ວບໍ່ ສັກເຂົ້າໄຮ່? ແລ້ວແລ້ວເນາະ. ກວ້າງບໍ່ທາງໄຮ່ປີນີ້? ໂອ້ ບໍ່ໄດ້ກວ້າງປານໃດ ເຮົາຍັງບໍ່ທັນຖາງ. ຜູ້ດຽວເມຍຖາງ. ໂອ້ ຜູ້ດຽວເມຍ. ແລ້ວໂຕໄປເຮັດວຽກບໍ່? ເຮັດວຽກ ຫາເຮັດວຽກ. ເອີ ຫາກໍມາແຕ່ເຮັດວຽກມື້ນີ້. ໄດ້ 2-3 ເດືອນແລ້ວ. ເຮັດວຽກຢູ່ພຸ້ນເນາະ ຢູ່ເວລາພຸ້ນເນາະ. ຢູ່ເວລາບໍ່ ຢູ່ແຖວນີ້? ບໍ່ເກືອ ດົງໃຕ້. ໂອ້ ຢູ່ບໍ່ເກືອພຸ້ນ. ຜົວເຮັດອັນສັງກະສີເນາະ ຫຼືວ່າກຳລັງຊິເຮັດຫຼັງຄາເຮືອນ, ເມຍແຕ່ງກິນ ກຳລັງແກງໜໍ່ໄມ້ສູ່ຜົວກິນເນາະ. ກະສູ້ຊີວິດກັນດີເດ້ພີ່ນ້ອງ. ຖ້າຄົນໃນເມືອງເຫັນແບບນີ້ກະຊິຄິດວ່າຄົນຢູ່ແຖວບ້ານນອກບ້ານນາແບບ ຢູ່ແບບນີ້ກະມີຄວາມສຸກເນາະ. ຢູ່ແບບນີ້ມັນກໍສະບາຍໆເດ້ພີ່ນ້ອງ, ບໍ່ຕ້ອງມີຫຍັງກະຢູ່ໄດ້ເນາະ. ຢູ່ແບບທຳມະຊາດ ທຳມະຊາດ, ມີຫຍັງກະກິນ ບໍ່ມີກະບໍ່ກິນພີ່ນ້ອງ. ມີເງິນກະໃຊ້ ບໍ່ມີເງິນກະບໍ່ໃຊ້, ຢູ່ແບບຊິວໆ. ຊີວິດແບບນີ້ຄິດວ່າໜ້າຈະມີຄວາມສຸກຫຼາຍກວ່າເນາະ, ບໍ່ໄດ້ຫຍຸ້ງຍາກອີ່ຫຍັງ. ນີ້ຄາວດຽວເນາະ ຊິໄດ້ແລ້ວ. ບັດນ້ຳກິນນີ້ບ່າວ ເຈົ້າໄປຕັກຢູ່ໃສ? ໂອ້ ນ້ຳກິນມັນອຶດຫັ້ນ. ອຶດບໍ່? ຕັກຢູ່ບ້ານທົ່ງຢູ່ພຸ້ນ. ປາໂທ້ ຢູ່ທາງໜ້າພຸ້ນບໍ່? ຕ້ອງຂີ່ລົດໄປຕັກບໍ່? ແມ່ນແຫຼະ. ອໍ ທີ່ເພິ່ນປະກະຕຸກຫັ້ນແມ່ນນ້ຳກິນບໍ່ນັ້ນເນາະ? ແມ່ນແຫຼະ. ບໍ່ມີນ້ຳກິນເດ້ພີ່ນ້ອງ. ບໍ່ມີ ບໍ່ມີຫ້ວຍບໍ່ແຖວນີ້? ຫ້ວຍນ້ຳບໍ່ມີເລີຍບໍ່? ບໍ່ມີ. ແລ້ວນ້ຳອາບເດ້ຊະ? ນ້ຳອາບ ອາບຢູ່ບ້ານທົ່ງພຸ້ນ. ອາບຢູ່ພຸ້ນໝົດ. ມີຢູ່ນ້ຳນີ້ມັນບໍ່ອອກ. ປາ ບໍ່ມີນ້ຳອາບ. ຢ່າວ່າແຕ່ນ້ຳອາບເນາະ, ນ້ຳກິນກໍບໍ່ມີ, ແຮ່ງກະເຕັກແລ້ວເນາະ ນ້ຳອາບ. ໄປຄູ່ມື້ຄູ່ມື້ເລີຍຢູ່ບ້ານເຂົາ. ປະມານຈັກຫຼັກໄປພຸ້ນ? ບໍ່ຮອດຫຼັກນະ. ບໍ່ຮອດບໍ່? ເອີ ບໍ່ຮອດຫຼັກກໍພໍໄປໄດ້ຢູ່ເນາະ. ໄປໄດ້ຢູ່. ເອົາ ເວລານ້ຳເດ້ ເຈົ້າເອົາມາຈັ່ງໃດ? ເຈົ້າເອົາລົດຈັກມາແກ່ເອົາບໍ່? ລົດຈັກເຂົາຢືມແຫຼະ. ຢືມໄປກິນດອງເຂົາ. ຢືມໄປກິນດອງແຫຼະ. ໝ່ອງຕັກນ້ຳກິນຂອງເພິ່ນໄກເດ້ພີ່ນ້ອງ, ຢູ່ທາງໜ້າພຸ້ນເນາະ, ທາງພຸ້ນແຫຼະເນາະ. ເພິ່ນວ່າໝ່ອງອາບກໍຢູ່ພຸ້ນ. ໂອ້ ຄິດວ່າແຖວນີ້ນະ ຄິດວ່າໜ້າຈະມີນ້ຳຫຼາຍເນາະ, ແຕ່ວ່າບໍ່ໄດ້ມີເນາະ. ແມ່ນ. ມີແຕ່ດິນພຽງນີ້ບໍ່ມີນ້ຳ. ດິນນະພຽງຢູ່ ແຕ່ວ່າບໍ່ມີນ້ຳເນາະ. ແຄມບ້ານກໍຊິມີແຕ່ພູເຂົາພີ່ນ້ອງ, ຫີນປູນຫີນດານນັ້ນແຫຼະເນາະ. ຜາຕັ້ງນັ້ນແຫຼະ ແຕ່ວ່າບໍ່ມີນ້ຳ. ຖ້າເປັນພູແບບນັ້ນ ຄ້າຍໆຄືກັບ ມັນໜ້າຈະມີນ້ຳຫຼາຍ ຄິດວ່າ ແຕ່ວ່າບໍ່ມີເນາະ. ໂອ້ ລຳບາກເຕີບ ຂາດນ້ຳສຸດເລີຍແຫຼະ ຊີວິດມັນກໍລຳບາກສຸດແຫຼະ ຂາດເຂົ້າຂາດນ້ຳ. ຊົນນະບົດແຖວນີ້ກະຊິນ້ອຍຄົນຢູ່ເນາະ ທີ່ວ່າມີເຮືອນຫຼັງໃຫຍ່ເນາະ ກະເຂົາເຈົ້າກໍບໍ່ຄ່ອຍມີ ເພາະວ່າເສດຖະກິດແຖວນີ້ ເຂົາເຈົ້າບໍ່ໄດ້ປູກມັນປູກກ້ວຍບໍ່? ແຖວນີ້ບໍ່ໄດ້ມີບໍ່? ບໍ່ໄດ້ປູກ. ບໍ່ມີເນາະ. ຄັນມີກໍເອົາໄປຂາຍຢູ່ໃສ? ຄັນປູກ ສົມມຸດປູກ ເຂົາໄປຊື້ ເຂົາໄປຊື້ຢູ່ບ້ານຢູ່ ປູກຢູ່ມັນ ແຕ່ລາຄາບໍ່ແພງ. ອໍ ບໍ່ແພງເນາະ. 500-600 ນີ້ ບໍ່ຄຸ້ມເນາະ. ເຂົາຕັດອີກ ມັນບໍ່ຄຸ້ມ. ເຮັດໄຮ່ດີກວ່າເນາະ. ເຂົາຢາ ຢາແລ້ວ ບໍ່ປູກແລ້ວ. ເຢັນດີ ຄັກເລີຍ. ສົງໄສລາວມາຕັດຫຼາຍມື້ແລ້ວບໍ່ຈັກນີ້. ໂອ້ ແບກມາແຕ່ປ່າ. ຊາວບ້ານມາຊ່ອຍບໍ່? ອ້າຍນ້ອງບໍ່? ໂອ້ ອ້າຍນ້ອງມາຕັດຊ່ວຍເນາະ. ຄິດວ່າຄົນດຽວນີ້ ໂອ້ ຄືໜັກຫຼາຍເຕີບເລີຍ ຖ້າຜູ້ດຽວເຈົ້າ. ຄິດວ່າຜູ້ດຽວໂຕໄປຕັດ. ເອົາ ຈັກໜ້ອຍລາວກໍໄດ້ເຮືອນຫຼັງໃໝ່ດອກ ຖ້າລາວໄປເຮັດງານດຸໆເນາະ. ພີ່ນ້ອງ ໂອ້ ຕົກມາຍາມແລງເນາະ ບັນຍາກາດຍາມແລງແລ້ວ ໝູ່ບ້ານໜອງໝາເນາະ ໜ້າຢູ່ຫຼາຍພີ່ນ້ອງເອີຍ. ນີ້ຄືເຂດຊົນນະບົດຂອງເມືອງບົວລະພານັ້ນແຫຼະພີ່ນ້ອງເນາະ. ນີ້ ແຕ່ວ່າເຮືອນຊານຂອງເພິ່ນຕັ້ງຕາມຕີນພູຈັ່ງຊີ້ເລີຍ. ປ້າ ພີ່ນ້ອງ ນີ້ເນາະ ວ້າ ສຸດຍອດຫຼາຍ. ຄັ້ງແລກຂອງບ່າວລາເອັກທີ່ໄດ້ມາເຂດນີ້ ໂອ້ ຮູ້ສຶກວ່າຫຼົງໄຫຼກັບທຳມະຊາດແຮງເນາະພີ່ນ້ອງ. ແຕ່ວ່າບໍ່ໄດ້ພໍ້ຜູ້ສາວຈັກຄົນເນາະ ບໍ່ຮູ້ວ່າເຂົາເຈົ້າໄປໃສເບິດພີ່ນ້ອງເນາະ. ຍັງບໍ່ໄດ້ພໍ້ສາວຂອງເມືອງບົວລະພາໃຫ້ຖ່າຍຈັກຄົນເລີຍພີ່ນ້ອງ ມີແຕ່ທຳມະຊາດໃຫ້ຖ່າຍເດີ. ເຫັນບໍ່? ເດີ ຄັກເລີຍເນາະ. ໜ້າຢູ່ບໍ່ພີ່ນ້ອງ? ນີ້ເສັ້ນທາງນີ້ໄປຮອດຫວຽດນາມເລີຍ ເຫັນບໍ່? ສຸດຍອດບັນຍາກາດ.